ດີແລ້ວ ສຳເລັດ. ບາດນີ້ບ້ານນ້ອງເດີມ ໄຟກໍມີ ຍັງແຕ່ຫ້ອງນ້ຳເລີຍ ຍັງບໍ່ທັນມີນີ້. ນ້ອງເດີມບໍ່ຢູ່ແລ້ວມື້ນີ້. ອາດຈະຊິບໍ່ຢູ່ຊັ້ນບໍ່ ມື້ແລງນີ້? ສະບາຍດີ ເນາະ. ບໍ່ ຊິໄປທົ່ງຫວາຍ. ໄປທົ່ງຫວາຍ? ໂດຍ ໄປປູກກາເຟ. ອໍ ມີແຕ່ນ້ອງເດັ່ນແຫຼະນອນເນາະ. ຊິນອນຫັ້ນນະ ລົງມາ ລົງມາແລ້ວກໍເປີດ. ແມ່ນນະ ມັນໜ້າເຫັນ. ມັນໜ້າເຫັນ ແຕ່ວ່າມື້ນີ້ວ່າບໍ່ໄດ້ເຫັນ. ໄປກັບໃຜ? ໄປກັບໃຜໄປຕົກມັນ? ໃຜມາເອົາຈ້ະ? ພວກອ້າຍຕູນ ອ້າຍເຈັບ. ເອີ ພຸ້ນແລ້ວ ໄປນຳອ້າຍເຈັບອີກແລ້ວອັນນີ້. ເອີ ຕົບມື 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 ຕົບມື. ເອີ ແຮງໆ ໂລດ. ເຢ້ ແລ້ວແມ່ ເອີ ດີໃຈພີ່ນ້ອງເອີຍ. ເອົາ ອ້າຍ ນັບເບິ່ງພີ່ນ້ອງເອີຍເນາະ 2 ລ້ານ. ມາ ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາຢູ່ທີ່ບ້ານນ້ອງເດີມ ວັນໃໝ່ ຫຼືວ່າວັນເດັກເນາະ ມື້ນີ້ເນາະ ວັນເດັກສາກົນພີ່ນ້ອງເອີຍ ທາງລາວ ຫຼືວ່າວັນທີ 1 ເດືອນ 6 ເນາະ ປີ 2025. ຕິ ທ້ອງຟ້າມື້ນີ້ກໍມືດຄຶ້ມຄືເກົ່າພີ່ນ້ອງເອີຍ ນ້ຳໝອກລົງເດີ ທາງນັ້ນບໍ່ແມ່ນຫຍັງ ນ້ຳໝອກລົງ. ທາງບ້ານນ້ອງເດີມນີ້ ນ້ຳໝອກລົງເຕັມເລີຍ. ຜູ້ ທາງພູເບື້ອງນັ້ນ ເພາະວ່າເບື້ອງນັ້ນມັນເປັນພູເນາະ ພີ່ນ້ອງເນາະ ເບື້ອງນັ້ນເນາະ. ນີ້ ບ້ານໃໝ່ເນາະ ງາມ ສີນີ້ຈັບຕາອີ່ຫຼີພີ່ນ້ອງເອີຍ ພຸ້ນນະ. ເອີ ຍັງເອົາໄຟເຂົ້າເນາະ ພີ່ນ້ອງເນາະ. ມື້ວານນີ້ກໍຄືເພິ່ນເອົາເຂົ້າບໍ່ທັນແລ້ວ ພີ່ນ້ອງເອີຍເນາະ. ມາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍມາທາງບ້ານນ້ອງເດີມຄືເກົ່າ ມາເບິ່ງຊ່າງເພິ່ນເອົາໄຟຟ້າເຂົ້າເນາະ ພີ່ນ້ອງເນາະ. ໄຟຟ້າເຂົ້າບ້ານນ້ອງເດີມ ມື້ນີ້ໜ້າຈະສຳເລັດເສັດສິ້ນ ພີ່ນ້ອງເອີຍເນາະ. ໂອ້ ໂຕ ມື້ນີ້ເພິ່ນມາສອງຄົນເນາະ ມື້ວານນີ້ເພິ່ນມາຄົນດຽວ ແຕ່ວ່າຢູ່ເທິງນີ້ໜ້າຈະແລ້ວແຫຼະ ມີແຕ່ວ່າເພິ່ນຕໍ່ ມີແຕ່ຕໍ່ຈາກເສົາເນາະ ພີ່ນ້ອງເນາະ. ເພິ່ນມາສອງຄົນເລີຍ ນີ້ລົດເພິ່ນ. ມັນບໍ່ຄື ມັນບໍ່ຄືເຂົາຮັບໃດ. ມື້ນີ້ແລ້ວຢູ່ດອກເນາະ ມື້ນີ້ເນາະ. ຢູ່ໃນເຮືອນນີ້ແລ້ວເບິດລະຕິ ຢູ່ໃນເຮືອນເຈົ້າຕໍ່? ອໍ ຢູ່ໃນເຮືອນຮຽບຮ້ອຍ. ຂຶ້ນເບິ່ງຕິ. ຮະ? ຂຶ້ນເບິ່ງເບິ່ງ. ເບິ່ງ. ຈະໄປລັອກບໍ່ເລື່ອງປະຕູ? ປະຕູກັນໝາ ເຮົາບໍ່ໄດ້ລັອກດອກ. ໂອ້ ບາດນີ້ຮຽບຮ້ອຍ ດອກໄຟຫຍັງກະຮຽບຮ້ອຍ ພີ່ນ້ອງເອີຍ. ນີ້ ສະວິດກຸຕອກກຸຕັກ ນີ້ ບ້ານນ້ອງເດີມ. ແຕ່ວ່າໄຟເຂົາເຈົ້າຍັງຕໍ່ຢູ່ ດອກ ຕໍ່ມານີ້ ມານີ້ ການຫ້ອງນ້ອງເດັ່ນ ນ້ອງເອີຍ. ໂອ້ ແຕ່ນ້ອງເດັ່ນລາວບໍ່ໄດ້ຢູ່ດອກ ໃຊ່ ພີ່ ສະວິກນີ້ບ່ອນດຽວເລີຍເນາະ ບັດນີ້ເນາະ ນ້ອງເດີມຄຸມແລ້ວສະວິກ. ຍາມຮ້າຍນ້ອງເດັ່ນກະປິດ ປິດໄຟໂຊໂລດ. ໂອ້ ມາຫຍັງເບິ່ງນີ້ພີ່ນ້ອງ ແຕ່ວ່າທາງນີ້ຮຽບຮ້ອຍເບິດເລີຍ. ໂອ້ ລ້ຽງຍາກໄອ້ໝາແມວ. ຮຽບຮ້ອຍ ບາດນີ້ ນີ້ ດອກໄຟ ມັນມີສີ່ດອກ ໜຶ່ງນີ້ ສອງນີ້ ສາມ ຫ້ອງນ້ອງເດັ່ນ ສີ່ແມ່ນວ່າຢູ່ລຸ່ມ. ປະຕູກັນ ນີ້ຂາດແລ້ວເນາະ ອັນນີ້ເນາະ ສາດໝ່ອງນີ້ນີ້. ໂອ້ຍ ຫູດັບເດ້. ຂາດໄປເລີຍເດ້. ຮຶບປະ ເອີ ບໍ່ວ່າຕິມາຊິຕູດເຂົ້າອີກ. ເຮັດແບບໂໝດເກົ່າຫັ້ນແຫຼະ ຊົງເກົ່າ ແຕ່ວ່າເຮົາກະບໍ່ໄດ້ຫຼາຍ ແຕ່ວ່າຫຼາຍຕົວສີໃໝ່ນີ້ແຫຼະ. ສະບາຍດີເດີນ້ອງເດີມ. ມັນກະຄືຊຸມື້ນີ້ມັນກະ ສະບາຍດີເດີ ຕາມທ້ອງຕະຫຼາດເຮົາກະເຂົ້າປ່າບໍ່ໄດ້ເລີຍນີ້. ສະບາຍດີເດີ FC ເບິດສູ່ສູ່ຄົນ ສະບາຍດີ. ເຮົາກໍໄລ່ວ່າລາຄາ ໂດຍ ລາຄາມັນເຕັມ. ສະບາຍດີບ່າວນົງ. ມາຖາມເບິ່ງ. ໂດຍ ສະບາຍດີ ໂດຍ ພີ່ນ້ອງເອີຍເນາະ. ມານັ່ງເຝົ້າ ມານັ່ງ ມານັ່ງເຝົ້າ ໄອ້ເລັ່ງເພິ່ນ ວ່ານີ້ເຝົ້າເຂົາດຽວກໍເມືອ ມື້ນີ້ມາເຝົ້າອີກຈົນແລ້ວພຸ້ນແຫຼະ. ມື້ນີ້ຈົນແລ້ວພຸ້ນແຫຼະ ມື້ນີ້ຈົນໃຫ້ນ້ອງເດີມແຕ່ໄຟພຸ້ນແຫຼະມື້ນີ້. ເອີ ຈ່າຍເງິນໃຫ້ເພິ່ນຮຽບຮ້ອຍ ສຳເລັດພຸ້ນແຫຼະ. ບອກເງິນບອກຄຳໃຫ້ເພິ່ນແລ້ວ. ປ້າ ບໍ່ແມ່ນເລັ່ງເນາະ ເຮົາກໍບໍ່ໄດ້ເລັ່ງລາວ ລາວເລັ່ງ ຊື່ລາວຊື່ ຊື່ລາວຊື່ ຊື່ອ້າຍບຸນເລັ່ງ. ໂດຍ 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 ອັນແຫຼະ ເຮົາບໍ່ໄດ້ເລັ່ງລາວໃດ ລາວເລັ່ງເອງ ລາວເລັ່ງລາວເອງມື້ນີ້. ບໍ່ໄດ້ບອກວ່າໄວ ໄວ ໄວ ບໍ່ແມ່ນ ລາວຊື່ລາວແລ້ວ. ແຕ່ວ່າວຽກລາວສຳເລັດກໍແມ່ນໂອເຄເລີຍ ເຮົາບໍ່ໄດ້ເລັ່ງ. ໂອ້ ເອົາ ຢ່າວ່າຫົວ ໂດຍ ໂດຍ ດຽວເຂົ້າໄປເບິ່ງນຳລາວກ່ອນ. ມື້ນີ້ມາສອງຄົນມື້ນີ້ນີ້ ມື້ວານຜູ້ດຽວ ມື້ວານນີ້. ອັນນ່າ ອ້າຍມາແລ້ວເດ້ ໄອ້ນ້ອງລົງມາແລ້ວເດ້. ວ່ານ້ອງຢູ່ອາລິງ ອັນຢາກອ້າຍເຂົ້າມາ. ຕໍ່ໝາກເງາະນີ້ ໄດ້ກິນຢູ່ບໍ່ວະ? ເບິ່ງຄືຊິບໍ່ເປັນຕາກິນເນາະ. ເອີ ແຕ່ລາວວ່າໝາກໄດ້ເດ້ ໄດ້ກິນຢູ່ເດ້ລາວວ່າ ໄດ້ບໍ່ເຈັບມາເດ້. ນ້ອງເດີມໄດ້ກິນຢູ່ບໍ່ໝາກເງາະນີ້? ໄດ້ກິນຢູ່ບໍ່ໝາກເງາະນີ້? ໄດ້ກິນຢູ່ບໍ່? ໄດ້ບໍ່? ສະແດງວ່າບໍ່ທັນໄດ້ໃຫຍ່ນີ້. ກິນແຕ່ເປືອກເລີຍໄດ໋ ເຈັບເລີຍ. ບໍ່ທັນໄດ້ເປັນໝາກຊະນານີ້. ບໍ່ທັນໄດ້ເປັນໝາກເປັນຫຍັງຊ້ຳບາດນີ້. ມື້ນີ້ໂອເຄແລ້ວ ມື້ນີ້ໄຕ່ເລີຍແລ້ວມື້ນີ້. ຕ່ອຍພາສາ ຕ່ອຍພາສາໃສ່ກັນ. ເຮີ້ຍ ມັນນີ້ ພໍດີແລ້ວ ສຳເລັດ. ບາດນີ້ບ້ານນ້ອງເດີມ ໄຟກໍມີ ຍັງແຕ່ຫ້ອງນ້ຳເລີຍ ຍັງບໍ່ທັນມີນີ້. ໄດ້ແລ້ວ ຮະ ໄມ້ຊິ ຈັກໜ່ອຍຝົນກໍມາແລ້ວເດ້ ຈັກໜ່ອຍນີ້ເນາະ. ເອີ ເພິ່ນເບິ່ງນັ້ນນ້ຳໝອກລົງນະ ເຊົ້າຝົນຕົກນະ ຍາມກັບເພິ່ນຟ້າອາກາດນະ. ບໍ່ອຳນວຍໃຫ້ ຄູ່ປີນີ້ມັນບໍ່ໄດ້ຕົກໄດ໋. ຕົກເປັນໄລຍະ ແຕ່ປີນີ້ ໂອ້ ປີນີ້ຕັ້ງແຕ່ຫົວປີເລີຍ ຕັ້ງແຕ່ຫົວເດືອນເລີຍຊະ. ປົກກະຕິພຸ້ນແຫຼະ ເດືອນ 7 ເດືອນ 6 ເດືອນ 7 ນີ້ກໍເຂົ້າເດືອນ 6 ລະ ຝົນມັກຕົກ. ທຳມະຊາດກໍເລີ່ມງາມແລ້ວບາດນີ້ ທຳມະຊາດນີ້. ເອີ ຖ້າຝົນຕົກຕຸ ເບິ່ງກາເຟເລີ່ມຂຶ້ນ. ເລີ່ມງາມແລ້ວເດ້ ຂຽວງາມ. ຕອນນັ້ນ ໂອ້ຍ ມາຕອນນັ້ນແຫ້ງແອແຫຼະແຖວນີ້. ອັນນີ້ດຶງສາຍແລ້ວເນາະ ບັດນີ້ເນາະ ສາຍໃຫຍ່. ລອງເບິ່ງ ບ່າວໂກ. ຮະ? ລອງ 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 ລອງຫຍັງ? ລອງຈັບເບິ່ງ. ຈັບເດ້ ຈັບເລີຍນີ້ ນີ້ ບໍ່ເຫັນເປັນຫຍັງນີ້ ຈັບແລ້ວ. ບໍ່ໄດ້ຈັບສາຍທອງ ຈັບສາຍຊື່ໆ ສາຍຢາງ. ສັກແງກໆແລ້ວເດ້. ສາຍທອງບໍ່ທັນໄດ້ຈັບດອກ ບໍ່ທັນໄດ້ ຕວດນີ້ເຮັດແຕ່ແຂ້ວ. ຂ້ອຍຢ້ານບໍ່ຄວັນເນາະ ອອກແຕ່ປາກເນາະ. ໄຟແຮງປານນີ້ບໍ່ຄວັນດອກປານນີ້ນີ້ ຈຶກຈັກແຂງກຶກເລີຍຕິ. ບາດເດບາດເຈັບ. ໃຊ່ ປະຕູນນີ້ ປະຕູນ ໄປທາງເຮືອນອານົງ ລືມໄມ້ມື້ນັ້ນ ອ້າຍໄດ້ເອົາໄວ້ບໍ່? ໄວ້ ເອົາໄວ້ ມານຳກັນມາແຕ່ນັ້ນ. ເພິ່ນເອົາມາທາງນີ້ ເພິ່ນໄປທາງນັ້ນ. ອໍ ແຍກທາງກັນ. ອັນນີ້ໄມ້ລະ ລະຊິຖາມອ້າຍນ້ອຍຫັ້ນແຫຼະເນາະ ໄມ້ລະ. ພີ້ ຈົນຮອດນີ້ເພິ່ນຈະໄດ້ຈື່ໄມ້ຫວານເດ້ ເດ້ ຕອນອາຕູນໂທມາຫາຂ້ອຍຫັ້ນ ໄມ້ຮອດນະ. ເຮົາກໍລືມ ໄອ້ຕຽງເພິ່ນກໍບັນທຶກຄລິບຢູ່ ແລ້ວກໍເວົ້າອັນນັ້ນ ເຮົາກໍໄດ້ຍິນອີກ ເບິ່ງໃນຄລິບ ເອົ້າ ເບິ່ງ ບັດເບິ່ງໂຕບ່າວຕູນລົງໄດ້ ກໍຄືບໍ່ອັນນັ້ນປານໃດນະ. ບ່າວຕູນຍ່າງຄາວໜຶ່ງກໍ ເອົາໄມ້ ໄມ້ວ່າຊັ້ນ ກໍໄດ້ຈື່ໄມ້ແຫຼະ. ເອົາໄມ້ ນີ້ແຫຼະ ນີ້ສຳເລັດເນາະ ສຳເລັດແລ້ວມື້ນີ້. ເອົາໄປເລ່ນເພິ່ນແລ້ວ ສຳເລັດ. ມັນແລ້ວເດ້ ໃສ່ສາຍໄຟ. ແຕ່ໃສ່ປັກແລ້ວບັດນີ້. ໃຊ່ ນັ້ນແຫຼະ ແຕ່ວ່ານ້ອງເດີມບໍ່ໄດ້ສຳຜັດມື້ແລງ. ໃຜຍັງບໍ່ສຳຜັດ? ອ້າວ ບໍ່ເຫັນແສງສະຫວ່າງນ້ອງເດີມມື້ແລງ. ລາວຊິໄປໃສ? ໄປໃສ? ໄປ ມານີ້ເບິ່ງ ມານີ້ ບ້ານພີ່ສາວ. ແມ່ນບໍ່? ແມ່ນ. ຈະໄປພຸ້ນບໍ່ມື້ແລງ? ນີ້ມາວ່າຢູ່ກ້ອງຕິ. ເອີ ນ້ອງເດີມບໍ່ຢູ່ແລ້ວມື້ແລງ. ເອົາ ເຈົ້າຊິບໍ່ຢູ່ຊັ້ນບໍ່ມື້ແລງນີ້? ສະບາຍດີ. ເນາະ. ບໍ່ ຊິໄປທາງຫວາຍ. ໄປທາງຫວາຍ? ໂດຍ ໄປປູກກາເຟ. ອໍ ມີແຕ່ນ້ອງເດັ່ນແລະນອນເນາະ. ໂດຍ. ບໍ່ເຫັນແລ້ວບັດນີ້ກາງຄືນນີ້ ຕອນມັນຮຸ່ງນະ. ເຫັນເລີຍ ເຫັນເລີຍ ໃຜຍັງຄືບໍ່ເຫັນ? ຈັກໜ້ອຍເປີດນີ້ກາງເວັນເຮົາກໍເປີດໄດ້. ເອີ ກະຫັນແລ້ວກໍເຫັນແລ້ວຊັ້ນນະ. ບັດກາງຄືນຕອນນອນນະ ກາງຄືນນະ ເຮົາກໍລົງໄປເບິ່ງ ໂອ້ ຕອນນອນໃຜຊິເຫັນເນາະ ຫຼັບຕາເນາະ ນອນເນາະ. ອໍ ວ່າຊິນອນນະ ເຮົາກໍລົງມາ ລົງມາແລ້ວກໍເປີດ. ແມ່ນນະ ມັນໜ້າເຫັນ ເຫັນແຕ່ວ່າມື້ນີ້ວ່າບໍ່ໄດ້ເຫັນ. ມື້ນີ້ກໍບໍ່ໄປ ເອີ ມື້ອື່ນຈຶ່ງໄປ. ເປັນວຽກເປັນການເນາະ ວຽກງານ. ໄປກັບໃຜ? ໄປກັບໃຜໄປຕົກມັນ? ໃຜມາເອົາຈ້ະ? ໄປກັບພວກອ້າຍຕູນ ອ້າຍເຈັບ. ເອີ ພຸ້ນແລ້ວ ໄປນຳອ້າຍເຈັບອີກແລ້ວອັນນີ້. ໄປ ໄປ. ໂອ້ຍ ອ້າຍເຈັບກໍບໍ່ບອກເດ້ວ່າຊິໄປນຳກັນເດ້. ເອົາ ກໍຖາມນ້ອງເພິ່ນກ່ອນ. ບໍ່ໄປເດີມ ບໍ່ໄປ. ຖ້າເບິ່ງໄຟກ່ອນວ່າຊັ້ນ. ໄປກັບບ່າວໂກເດ້ ໃຫ້ບ່າວໂກໄປສົ່ງ ຄັນບໍ່ ບ່າວ ໄປ ບ່າວໂກ ເພາະວ່າເຈັບກໍໄປ ແມ່ສາລີພຸ້ນ. ບ່າວໂກກໍໄປ. ເຈັບບໍ່ໄປເດ້. ນັດເທວະດາ ນັດແຕ່ມື້ວານ ນັດແຕ່ມື້ວານ ຄັນບໍ່ລາວຊິອອກແຕ່ເຊົ້າ ແຕ່ວ່າເຮົານັດກັນ. ແມ່ນບໍ່? ເຮົາຊິໄປສົ່ງ ເພາະວ່ານ້ອງບໍ່ມີລົດເດ້. ເອົາ ອອກໂຕແຮງນະດຽວນີ້ນະ ບາດເຈັບ. ເອີຍ ເອີຍ ໄປເບິ່ງ ໄປ ໄປ. ຂຶ້ນໄປເຮືອນ ແຮງນະເຈີນະ. ເຮີຍະ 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 ຮະ ຕະປູ ລົງໄປ ຕະປູອີຫຍັງ ເອົາ. ບໍ່ມີດອກປູ. ສອງດອກ ມີຢູ່ແກັດ ມັນເຫຼືອບັກຫຼາຍໆ ກະຈາມີໝາກຕະປູບໍ່? ບອກວ່າເອົາເຫຼັກຕະປູອອກມາເລີຍ ມີດອກ ເອົາແຕ່ເຫຼັກຕະປູ ດອກຍາງໄປນັບມີສາມດອກຢູ່ນະ ຄັນບໍ່ເອົາມາເບິດແກັດຫັ້ນແຫຼະ. ເອົາເບິດຫັ້ນແຫຼະ ດຽວລາວເລືອກເອງ ແມ່ນແຫຼະຫັ້ນ ປູຫົກລະຫັ້ນ. ຕະປູຫົກ ຕະປູແປດ ເອົາໄປແລ້ວ. ອັນນັ້ນແມ່ນເດ້ ຕະປູ 10 ມັນອັນນີ້ມັນຕະປູແປດບໍ່? ໂອ້ ນົກກໍມາໄວໆເນາະ ແຕ່ເຮືອນນ້ອງເດີມສຳເລັດ ນົກກໍມາຢູ່ນຳເລີຍພີ່ນ້ອງເອີຍ. ນີ້ ຮັງນົກເດ້ ເຮືອນນ້ອງເດີມສຳເລັດກະຮັງນົກກໍມາເລີຍ ນົກກໍມາຢູ່ນຳບາດນີ້. ໂອ້ ຝົນກະທາງນັ້ນມືດຄຶ້ມນະ ຂາວຈົນໂພນ. ຕິດເບິ່ງນະ. ມື້ນີ້ນ້ອງເດີມລະຄຸມໄຟຢູ່ນີ້ ມື້ໃດນ້ອງເດີມຢາກຮ້າຍກໍມອດໄຟໃຫ້ນ້ອງເດັ່ນ. ຄືເກົ່າແຫຼະ ລາວບໍ່ໄດ້ເຮັດອັນນັ້ນ ເຮັດປັກ. ສົມມຸດນ້ອງເດັ່ນຢາກສຽບອັນນັ້ນ ຢາກສາຍ ຢາກສາກໂທລະສັບ ຕ້ອງໄດ້ຕໍ່ໃໝ່. ບັດຍາມນ້ອງເດັ່ນຊິສາກໂທລະສັບ ບໍ່ໄດ້ສາກບັດນີ້ ພີ້ປັກຢູ່ນີ້ເບິດ. ປັກຢູ່ນີ້ເບິດ. ອັນນີ້ໄປທາງລຸ່ມພີ່ນ້ອງເອີຍ ຕອກໄຟຢູ່ລຸ່ມ. ມາກຳກອງກຳແກງເດ້ ຜູ້ທີໜຶ່ງ ຫ້ອງຜູ້ທີໜຶ່ງ ຫ້ອງຜູ້ທີສອງ ໄປກັບສາມ ຫ້ອງທີເທົ່າໃດ? ອໍ ນີ້ບໍ່ ນາຍບ້ານ? ແມ່ນ ກຳກອງໃດ? ແມ່ນ. ໂອ້ ທຳແລ້ວຄົນໂຕເດີ ນາຍບ້ານເດີ. ໄດ້ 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 ຈະໄດ້ໄປຊ່ວຍກຸ່ມກອກໃໝ່ເດີ. ບໍ່ອຶດ. ຫຼາຍຢູ່ບໍ່ລາວ? ຄັນວ່າມີຊິປະສານງານໃຫ້ທາງນາຍບ້ານນີ້ແຫຼະ ຈັກໜ່ອຍໄປຫານາຍບ້ານ ໄປເບິ່ງໄປແຍງທາງບ້ານກອກໃໝ່ເບິ່ງ. ແລ້ວກໍໄປເບິ່ງ ເມື່ອແລ້ວເຂົາກໍບອກໃຫ້ຖາມຢູ່ເບີພວກເຈົ້າ ແຕ່ຂ້ອຍບໍ່ຮູ້ຄືກັນ. ອໍ ປະສານຢູ່ ໄປເຮືອນນາຍບ້ານເນາະ ໄປເວົ້າ ເອົາມາຊ່ອຍຊື້ເນາະ ມາຊ່ອຍຢູ່ນີ້ເນາະ. ນີ້ຄົນມາຊ່ອຍລາວ. ຄິດວ່າໄຟຟ້ານຳກັນບໍ່ແມ່ນບໍ່? ເຈົ້າກໍໄຟຟ້າບໍ່? ຂ້ອຍໄປຈົດໄປເກັບແຕ່ນ້ອງລາວຮອດບ້ານຫວ່າງ. ອໍ ພໍດີມາເຈີກັນກໍເລີຍແບ່ງຊ່ອຍລາວ. ອໍ ດຽວນີ້ເຂົາກໍໃຫ້ອັນນັ້ນແຫຼະເນາະ ໃຫ້ນາຍບ້ານແລ້ວເນາະ ໄປເກັບເນາະ. ທາງບ້ານຂ້ອຍຄືນະ ຄືກັນຫັ້ນແຫຼະ ກໍໃຫ້ນາຍບ້ານຄືກັນໄປເກັບຄ່າໄຟ ໄປຈົດໄຟຫັ້ນນະ. ແຕ່ກີ້ອັນໄຟຟ້າເອງໄປຈົດແຕ່ກີ້. ແມ່ນ ດຽວນີ້ແຕ່ລະບ້ານເຮັດແນວນັ້ນ. ອໍ ໂອ້ ຄັນໄຟຟ້າເອງບໍ່ລອດດອກ. ພໍຊິບໍ່ລອດ ຫ້ວຍ 4 ໂມງມັນຈັ່ງເລີກເລີຍນະ. ປະຊາຊົນບໍ່ໄດ້ເມືອໃຫ້ເຈົ້າຕິ. ເພາະວ່າແຕ່ກີ້ຫັ້ນໄຟຟ້າເອງມາລົງມາຈົດຫັ້ນ. ດຽວນີ້ເຂົາມອບໃຫ້ນາຍບ້ານນີ້ເນາະ ມາອັນນີ້. ຫຼາຍເດ້ ຫຼາຍໜ່ວຍ ລາວກໍບໍ່ທົ່ວບໍ່ເຖິງ ບໍ່ແມ່ນບໍ່ໄວ ພະນັກງານເພິ່ນກໍໄວຢູ່ ແຕ່ມັນບໍ່ທົ່ວບໍ່ເຖິງ. ແມ່ນ ແລ່ນໃຫ້ໄວໝົດເລີຍ. ຫົກໝູ່ບ້ານ ເຈັດໝູ່ບ້ານໄດ້ ພໍ່ບ້ານມາຮັບຜິດຊອບ. ແມ່ນ ບໍ່ໄດ້ຕັ້ງແຕ່ນ້ອງລາວຂຶ້ນມາ ແຕ່ນ້ອງລາວຮອດບ້ານຫວ່າງ. ໂອ້ ເຫັນບໍ່ ມື້ເຈົ້າໄປຊື້ເຂົ້າມື້ນັ້ນ ເຈັດໝູ່ບ້ານ ພຸ້ນ ຢູ່ໂຮງສີຄຳປ່ຽນ ຈື່ບໍ່? ໂອ້ ມື້ຊື້ເຂົ້າວ່າຊິເອົາໄປບ້ານຫວ່າງ. ຂ້ອຍໄປເອົາເງິນຄ່າໄຟ. ນັ້ນແມ່ນບໍ່? ຢູ່ໂຮງສີ. ບໍ່ຮູ້ແລ້ວ. ເຮົາກໍບໍ່ຮູ້ວ່າໃນບ້ານ ມີບໍ່ໄຟເດີມ ພະລັງງານມາແຕ່ໃສ ແຕ່ງໂຕຕະຫຼອດ ແລ້ວກໍຖອດເນາະ ໄດ້ບໍ່? ໂອ້ ຈູມເອງເລີຍ ໄດ້ ຈູມເອງແລ້ວບັດນີ້ ພໍ່ບ້ານເຮັດເອງ ພໍ່ບ້ານ ໂອ້ຍ ພໍ່ບ້ານເດ້ນີ້ ໄດ້ ໂອ້ໂຫ ຈູມຖອດແລ້ວບໍ່ໄດ້ເດ້ ໜັກນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ເດີ ຢ່າພາດ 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 ໂອ້ ບໍ່ໄດ້ ບໍ່ໄດ້ ໂອ້ຍເນາະ ໜັກເລີຍ ໂອ້ຍ ເລີ່ມເບົາເລີຍ ບັງ ບັງ ຄືຍັງຢູ່ເລີຍ ໂອ້ ມື້ນີ້ກໍບໍ່ໄດ້ເອົາມາເນາະ ບໍ່ໄດ້ເອົາຄັນໄດມາ ສະບາຍດີ ແລ້ວ ເລື່ອງງ່າຍໆ ຄັນງ່າຍເບິດຄົນເຮັດ ໂຕນີ້ໄຟຍັງບໍ່ຈັກ ນ້ອງເດີມ ຖອດແລ້ວ ຖອດແລ້ວ ຖອດແລ້ວເອົາອອກຕິ ເອົາອອກບໍ່ແປ້ງ ຮະ ຢ່າໄດ້ປານນັ້ນ ປົດເດີ ແຕ່ພຸ້ນເດີ ໃຫ້ນ້ອງເດນປົດ ເຫັນບໍ່ ໂດຍ ປົດ ປົດດຶງອອກມາ ມັນໝົດແລ້ວເດ້ ແລ້ວເລີຍເດ້ ມັນແລ້ວເດ້ ໄຟ ໄຟ ຮະ ຍັນ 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 ເດ້ ນີ້ແຫຼະ ສຳລັບຜູ້ທີ່ງາມເດ້ ເຄັ່ງຫຼາຍກວ່າໄດ້ເນາະ ແຕ່ກໍໂອເຄ ແຕ່ວ່າມີໜ້ອຍໜຶ່ງ ຄັກ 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 ສາຍ ມາດຕະຖານ ສາຍໂຍມບໍ່ອ້າຍ ສາຍທອງ ໂຍມ ເສັ້ນທອງຕ່າງຢູ່ໄດ້ແມ່ນບໍ່ລາຄາ ເສັ້ນທອງຕ່າງ ເສັ້ນທອງ ນີ້ເສັ້ນໂຍມ ມື້ໜຶ່ງນີ້ໄດ້ ຈົນໄດ້ຈັກ ຈາກຄູ່ສົມ ຮຽບຮ້ອຍບາດນີ້ ສ້າງຄູ່ສາ ມີແຕ່ກຽມໄຕກຽມນີ້ແຫຼະບາດນີ້ ເປງອີກແຫຼະ ມາອີກແລ້ວ ແປັກ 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 ໂອ້ຍດອກ ສົມມຸດເອົາກັນແທ້ເນາະ ກລິ້ງ ກລິ້ງນີ້ ໂທລະສັບປິວແລ້ວນ້ອງເດີມ ຕີກັນຢູ່ຫັ້ນ ຕີ ຕີກັນນີ້ ຕີກັນເລີຍນ້ອງເດີມ ເດີມ ນ້ອງເດີມ ນ້ອງເດີມໂຫດໄດ໋ ກລິ້ງເລີຍ ເບົາເຈັບ ໃຜວ່າແຊັດຫາ ແມ່ຮັກແຊັດກໍບໍ່ໄດ້ເດ້ນ້ອງເດີມ ໂອ້ຍ ບໍ່ຮູ້ເດ້ ທຸບໂທລະສັບກ່ອນເນາະ ຄົນໜຶ່ງກ່ອນເນາະ ຄົນໜຶ່ງເນາະ ບໍ່ໄດ້ຮູ້ເດ້ພີ່ນ້ອງເອີຍເນາະ ນ້ອງເດີມວ່າຢາກສາບປຶ້ງ ບໍ່ເຫຼືອເນາະນີ້ ສາຍໄຟນີ້ເຫຼືອ ຮຽບຮ້ອຍ ເຫຼືອມັນ 5 ແມັດພຸ້ນບໍ່ນີ້ ບໍ່ 3 ແມັດ 4 ແມັດ ທາງນີ້ແຫຼະ ໃສ່ ບໍ່ທັນນີ້ນະ ບໍ່ຖືກ ສະວິດ ສະວິດເປີດບໍ່ ຕົບມື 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 ແຮງໆ ໂລດ ເຢ້ ເບິ່ງແລ້ວນີ້ ໂອ້ ຮຽບຮ້ອຍ ໂອເຄ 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 ເດັ່ນ ເດັ່ນ ນ້ອງເດັ່ນ ນ້ອງເດັ່ນ ໜຶ່ງ ສອງ ປຸ້ມ ນີ້ ຮຽບຮ້ອຍ ບາດນີ້ ແລ້ວບາດນີ້ ສະຫວ່າງ ລອງເປີດກະລາງເບິ່ງ ກະລາງ ຢູ່ກະລາງ ກະລາງມັນເຈັບ ຢູ່ກະລາງ ກໍໃຈ ກໍ ແລ້ວບໍ່ ອັນເປີດທາງນອກນີ້ ໄດ້ ທາງ ແມ່ນ ກະລາງກະຮຸ່ງຄືກັນ ຮຸ່ງຄືກັນ ແມ່ນ ຕໍ່ນຳກັນເລີຍ ຮະ ແຕ້ວ ແຕ້ວ ແຕ້ວຄືນະ ຜ່ອນບໍ່ເປັນ ຜ່ອນບໍ່ ຜ່ອນບໍ່ເປັນ ບໍ່ເປັນ ຮຽບຮ້ອຍ ເປັນຈັ່ງໃດເນາະ ດີໃຈບໍ່? ໄດ້ແລ້ວບາດນີ້ ໃຈແຮງສ່ຳໃດ? 100 ທາງ ໂອ້ ຕົກເລີຍ ຂະໜາດດີໃຈແຮງ ບໍ່ໄດ້ ດອຍ ມີໄຟແລ້ວເດີພີ່ນ້ອງເອີຍ ທາງບ້ານນ້ອງເດີມນີ້ ເດ້ ພາໄຟ ແລ້ວບາດນີ້ ດີໃຈພີ່ນ້ອງເອີຍ ໃຈມີ ທາງພຸ້ນແຫຼະຊິດີໃຈແຮງ ຢ່າໃຫ້ເດ້ ມອບເງິນໃຫ້ຊ່າງ ດີໃຈແຮງ ນ້ອງເດີມຕົບມືມາ ເອີ ຫຸງປາແລ້ວບາດນີ້ນີ້ ເອີຍ ມື້ແລກບໍ່ໄດ້ນອນເຝົ້າແລ້ວນ້ອງເດີມ ຮຽບຮ້ອຍເດ້ ບໍ່ໄດ້ນອນເຝົ້າ ມີແຕ່ນ້ອງດິນແຫຼະນອນເຝົ້າ ເນາະ ລຸ້ນນີ້ 20 ບໍ່ 20 ວັດຕັດຢູ່ ໄຟແຮງຕັດປັກເລີຍ ປະແຫວປະກັນໄຟເນາະ ອີ່ຫຍັງ ອີ່ຫຍັງລະ ປະກັນໄຟ ເຮົາໂງ່ໝົຍມາໃນການີ້ ໂອ້ ຕອນນັ້ນເຮົາຊື້ເອງ ແມ່ນ ໂຕ ຕັດ ຕົວຢ່າງວ່າກັນ ອີຊ່າງຂ້ອຍລືມນະຊື່ ຟ້ານະ. ຕົວຢ່າງວ່າ ເວລາມັນຊັອດມັນຫຍັງ ມັນກໍຊິຕັດອັດຕະໂນມັດ. ຕົວນີ້ກໍຕັດຄືກັນນີ້ ກ່ອນເຄື່ອງຂອງ ແມ່ນເຄື່ອງຂອງລາວກ່ອນກໍໄດ້. ຂ້ອຍໃຫ້ເງິນປະສານງານໃຫ້ທາງບ່າວຕຽງຕໍ່ ພີ່ນ້ອງເອີຍເນາະ ມອບເງິນ ມອບເງິນໃຫ້ທາງອ້າຍເລັງເພິ່ນ ພີ່ນ້ອງເອີຍເນາະ ເພິ່ນວ່າທາງຄ່າໄຟຟ້າແຫຼະ. ຕອນແລກໆເວົ້າກັນກະລວມໝົດ ເພິ່ນວ່າດອກໄຟກະສາມດອກໄວ້ເນາະ ສາມດອກ. ບັດນີ້ເຖິງສອກເຖິງສາຍໝົດແລ້ວ ກົງຕອງເຕີເທົ່າໃດ ກໍເລີຍວ່າຖືກຢູ່ 4 ລ້ານ 3 ແສນເນາະ 3 ແສນ. ບັດນີ້ບ່າວນົງກໍເລີຍວ່າຖອກກ່ອນໃຫ້ເພິ່ນ 2 ລ້ານ 3 ແສນ ພີ່ນ້ອງເອີຍເນາະ 2 ລ້ານ 3 ແສນນີ້ແຫຼະ. ເປັນເງິນບາດກໍ 4 ລ້ານຖືກເທົ່າໃດ ສີ່ ຫົກ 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 4 ລ້ານບໍ່? ຖືກ 7,000 ເນາະ 7,000 ບາດ 7,000 ກວ່າເນາະ 7,000 ກວ່າບາດນີ້ແຫຼະ ໄລ່ເປັນເງິນບາດ ກໍເລີຍວ່າຍັງເຫຼືອຢູ່ 2 ລ້ານ ພີ່ນ້ອງເອີຍເນາະ. ແລ້ວກໍດອກໄຟອີກ ພີ່ນ້ອງເອີຍເນາະ ຕື່ມ ເພິ່ນວ່າດອກໜຶ່ງອີກ ເພາະວ່າຂໍນຳເພິ່ນແຫຼະ ເພິ່ນຖືມາເລີຍວ່າ ໃຫ້ມັນໃສ່ເລີຍ ໃຫ້ມັນໃສ່ເລີຍຊະ ເພິ່ນວ່າເນາະ ໃຫ້ສີ່ດອກເລີຍຊະ ເພິ່ນວ່າສີ່ດອກ ໃສ່ສີ່ດອກເລີຍ ຕາລາງເລີຍ ເລີຍຖືກດອກໜຶ່ງເທົ່າໃດອ້າຍ? 50,000 ດອກໜຶ່ງ 50,000 ເນາະ ພີ່ນ້ອງເອີຍ. ເລີຍຊິມອບເງິນໃຫ້ທາງເພິ່ນເລີຍ ມີສອງມື້ຫຼາຍເນາະ ຈັ່ງແລ້ວ ສອງມື້ ພີ່ນ້ອງເອີຍ ຈັ່ງແລ້ວ ສຳເລັດເສັດສິ້ນ. ຄັນສອງຄົນວານນີ້ແລ້ວຢູ່ເນາະ ວານນີ້ ຜູ້ດຽວກໍແລ້ວ ຄັນມັນ ຜູ້ດຽວກໍແລ້ວເນາະ ເພາະວ່າມັນຖືສາຍມານະ ລາວລືມສາຍຊື່. ໂອ້ ສາຍຕົວນີ້ບໍ່? ແມ່ນ ສາຍເຂົ້ານີ້ແຫຼະ. ເອົານີ້ກໍແລ້ວ ເມື່ອອັນນັ້ນ ຜູ້ດຽວເມື່ອວຽກອັນນັ້ນ ຜູ້ດຽວວານນີ້ ກໍຖາມຈັກກິໂລນີ້ ໄປເອົາຢູ່ພຸ້ນບໍ່? ແມ່ນ. ມື້ນີ້ກໍໄປເອົາຢູ່ຫັ້ນບໍ່? ບໍ່ ເອົາມາແຕ່ວານນີ້ພຸ້ນ ກໍມານີ້ເລີຍ. ເພິ່ນວ່າໄປເອົາແຕ່ພຸ້ນ ຫ້ວຍ ສຳວາຍເນາະ ຊິຮອດມາແຕ່ ເອົາ ອ້າຍ ນັບເບິ່ງ ພີ່ນ້ອງເອີຍເນາະ 2 ລ້ານ ມື້ວານບ່າວຕຽງໃຫ້ເທົ່າໃດວານນີ້? 2 ລ້ານ 2 ລ້ານ. ອໍ ຄົບບໍ່? ນີ້ເປັນຄ່າດອກໄຟນະ ຕົວ 50 ແລ້ວກໍເລີຍໃຫ້ທາງອ້າຍເລີຍແສນໜຶ່ງເລີຍ. ຂອບໃຈຫຼາຍ. ໂດຍ ຂອບໃຈທາງອ້າຍແຫຼະ. ຂອບໃຈ ຂອບໃຈ. ໂດຍ ຮ້ອຍເດີມ ໄດ້ເລີຍເນາະ ໄຟນີ້ເນາະ ໄດ້ການຈິງໆ. ລອງເດ້. ຕອນເວັນກໍໄດ້ເລີຍນະ ໄຟນີ້. ໂອ້ ລອງເພິ່ນ ຮຽບຮ້ອຍພີ່ນ້ອງເອີຍ ຊ່າງເພິ່ນເຮັດສອງມື້ ວານກັບມື້ນີ້ ກໍຄືຄັນວ່າມື້ວານກໍແລ້ວພີ່ນ້ອງເນາະ ແຕ່ວ່າເພິ່ນລືມສາຍໄຟພີ່ນ້ອງເນາະ ຄັນເພິ່ນບໍ່ລືມສາຍໄຟຫັ້ນ ແລ້ວແລ້ວມື້ວານນີ້. ມື້ນີ້ກໍແດດພີ່ນ້ອງເອີຍ ພີ້ ແດດຈຽງໆເລີຍ. ເມື່ອກີ້ນີ້ເບິ່ງຕອນເປີດຄລິບ ມັນຄືວ່າມືດຄຶ້ມຢູ່ເນາະ ທາງນີ້ເນາະພີ່ນ້ອງເນາະ. ປາໂຕ ກໍສຳເລັດເສັດສິ້ນເນາະ ເລື່ອງໄຟຟ້າບ້ານໜອງເດີມກໍຮຽບຮ້ອຍ ຈ່າຍເງິນຈ່າຍຫຍັງຮຽບຮ້ອຍເບິດພີ່ນ້ອງເນາະ. ໂອເຄ ຄລິບນີ້ກໍຂອບໃຈ FC ທຸກຄົນເນາະ ທີ່ຮັບຊົມຄລິບຕັ້ງແຕ່ຕົ້ນຈົນຈົບເດີ ພໍ່ແມ່ພີ່ນ້ອງເນາະ. ຂໍໃຫ້ FC ທຸກຄົນຢູ່ເຢັນເປັນສຸກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເນາະ. ໂອເຄ ຄລິບນີ້ກໍບ່າວໂກກໍຊິຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ ຫຼືວ່າຊິຈົບຄລິບໄວ້ພຽງເທົ່ານີ້. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.